ໃບອັນໂຕສີຂຽວໆນະ ຄືໃບພູນະ ໃບພູ ໃບພູເຮົາແຄວແຊດນີ້ແຫຼະ. ອັນນີ້ຮີດຂອງເພິ່ນ ຮີດຂອງເຂົານະ. ແຫ່ເອົາມາພີ້ ກໍຄືເວົ້າເລື່ອງອື່ນກໍຄືສົບ ກໍເຂົາສົມມຸດເອົາໄມ້ເອົາ ທຸກຄົນ ເອົາໄມ້ມາເຊີນີ້ເອົານະ ທຸກຄົນເດີ ຖ້າເບິ່ງນຳກັນ. ເອົາ ສະບາຍດີ FC ທຸກຄົນ ກັບບັນຍາກາດຍາມທີ່ເຊົ້າໆ. ຕອນນີ້ບ່າວທອງສີກໍຢູ່ທີ່ບ້ານນາ ເມືອງເຊໂປນຄືກັນທຸກຄົນ. ບ້ານນາກໍເປັນບ້ານພີ່ນ້ອງເຜົ່າບລູ ກໍຄືເຜົ່າຕີນະ. ມື້ນີ້ກໍຊິພາ FC ຫຼືວ່າພີ່ນ້ອງທຸກຄົນໄປເບິ່ງການເຮັດບຸນແຈກ ຫຼືວ່າການເຮັດລະປືບນະ. ແຕ່ວ່າມື້ນີ້ເຂົາບໍ່ທັນໄດ້ເຮັດບຸນແຈກ ແຕ່ໄປເປັນມື້ທີ່ເຂົາຈັດງານ ຫຼືວ່າຈັດສະຖານທີ່ນະ ຈັດສະຖານທີ່ການເຮັດບຸນແຈກ. ເຮົາຊິພາທຸກຄົນໄປເບິ່ງນຳກັນວ່າການຈັດສະຖານທີ່ ຫຼືວ່າກະກຽມຂອງການເຮັດບຸນ ຫຼືວ່າເຂົາກະກຽມບ່ອນຈັດຕັ້ງຂອງບຸນນະ ຄັນພາສາລາວເຮົາເອີ້ນວ່ານະທຸກຄົນ. ເຮົາໄປເບິ່ງນຳກັນວ່າພີ່ນ້ອງເຂົາເຮັດແບບໃດນະ. ເຂົາເຈົ້າເຮັດບຸນແຈກຢູ່ເທິງ ແລະ ຢູ່ລຸ່ມພຸ້ນທຸກຄົນເດີນະ. ນີ້ ກະປາງບົມບີນີ້ຍັງຢູ່ທຸກຄົນເດີນະ. ເດ ແຖວນີ້ແຫຼະ. ໂອ້ ຜູ້ສາວງາມນີ້ ສາວງາມປະຈຳບ້ານນານີ້ທຸກຄົນ. ອັນນີ້ຄືເຮືອນ ນີ້ແຫຼະ ເຮືອນແບບດັ້ງເດີມ ເຮືອນແຕ່ເກົ່າ ເຮືອນແຕ່ຄາວນັ້ນນະທຸກຄົນເດີ. ເອົາ ເພິ່ນເຮັດຢູ່ໜອງເລີຍເດ້. ຈັກເຕາະສານຕົວນັ້ນລະວະນີ້. ຕົວນັ້ນແມ່ນເຂົາເຈົ້າຈະເຮັດບ່ອນປະຜີ ຫຼືວ່າປະກະມຸຍ ພາສານີ້ ບ່ອນເຂົາຫໍ່ທຸກຄົນເດີນະ. ເອົາ ຢ່າຜິດກັນໄດ໋. ເຮັດວຽກລະປຶບນີ້ ສ່ວນຫຼາຍຊາວບ້ານເຂົາເຈົ້ານີ້ຈະບໍ່ໄດ້ແບບວ່າເບາະແຕ່ລະຫຼັງເຮືອນເດີທຸກຄົນນະ, ແຕ່ວ່າເຂົາເຈົ້າຈະມາຊ່ອຍກັນໂລດເວລາເຮົາເຮັດນີ້ນະ. ແຕ່ວ່າບໍ່ຖ້າແຕ່ວ່າໄປເບາະ ເຮົາຕ້ອງໄດ້ມາ ເພາະວ່າເປັນຄວາມສາມັກຄີຂອງໃນບ້ານເຮົານີ້ທຸກຄົນ ຕອນນີ້ນະ. ເພາະວ່າເປັນຄວາມຈຳເປັນຂອງນາຍບ້ານ ເຮົາຕ້ອງໄປໂລດເດ້ ບໍ່ຖ້າແຕ່ເຂົາຈະບອກ ເຮືອນຜູ້ໜຶ່ງຜູ້ໜຶ່ງ ເຮືອນໜຶ່ງຜູ້ໜຶ່ງໄປນະ. ຕັ້ງແລ້ວບໍ່ໄດ້ງັນນະ ມື້ແລງນີ້ເນາະ ມີແຕ່ເນາະ ມື້ອື່ນເພິ່ນເຂົາລົງນະບໍ່? ມື້ອື່ນເຊົ້າ. ຕອນນີ້ໄດ້ຈະອ້ອມມາເລີຍເນາະ ນີ້ ຕອນນີ້ເພິ່ນຈະອ້ອມອີກເທິງແລ້ວ ຕອນນີ້ໄດ້ ອ້ອມບ່ອນກະໝູຢູ່ແລ້ວນີ້ ບ່ອນກະໝູຢູ່ ຫຼືບ່ອນຜີຢູ່ແລ້ວ ເພິ່ນຈະອ້ອມ ເພິ່ນສານຕາໜ່າງ. ອ້າວ ຄືມີເທິງຊ້ຳ ສ່ຳນັ້ນບໍ່? ເອີ ສ່ຳນັ້ນ. ເອີ ຢ່າມາອ້ອມເລີຍ ແມ່ນບໍ່? ບໍ່ ອ້ອມບໍ່ຊ່າງ ໃສ່ກະໂຕກຢູ່ເທິງ. ເອີ ຢ່າມາອ້ອມເລີຍ. ຄ່ຳໆນີ້ ອີລະປຶກເນາະ. ໄດ້ໆ. ຂອງເວັດອັນເລີຍ. ມື້ອື່ນເຊົ້າ ມື້ອື່ນລະ ມື້ອື່ນເຊົ້າເຂົາຈະເອົາເຄື່ອງປະຢູ່ນີ້ແຫຼະເນາະ ເຕັມແລ້ວເນາະ. ນັບແຕ່ກະໂຕກ ນັບແຕ່ຖ້ວຍໂບ່ງ ເຕັມເລີຍ. ເຮີ້ຍ ເຂົາໄປແລ້ວ ເຂົາອອກ. ໂອ້ ໄປເຮັດອັນນັ້ນແຫຼະເນາະ. ເຂົາຈຳໄກ່. ປາໂທ້ ຢາງໂບງໂຕໃດນະ ຫຼາຍອີ່ຫຼີ ແຕ່ຢາງໂບງໝົດເຂົາເຮັດນະ. ໂຕບ່ອນເຮັດ ເຂົາເອີ້ນວ່າເຮັດ ບ່ອນທີ່ເຂົາເຈົ້າສ້າງທາດ ສ້າງທາດ ຫຼືວ່າເຮັດ ອັນບ່ອນກໍ່ທາດນະ ພາສາລາວເອີ້ນວ່າເຮັດທາດ. ແລ້ວຫຼັງຈາກທີ່ເພິ່ນເຮັດບ່ອນງານລະປຶບຢູ່ພຸ້ນແລ້ວ ແລ້ວເພິ່ນຊິເອົາມາຫໍ່ທາດນະ. ຫຼັງຈາກທີ່ເກັບກະດູກເຮົາແລ້ວ ແລ້ວຫໍ່ທາດໂຕໃດນະ ເຮົາເອີ້ນວ່າເກັບກະດູກນະ. ນີ້ເພິ່ນຊິເຮັດຕ່າງຫາກໄດ໋ ສະເພາະວ່າເຮັດໂຕນີ້ນີ້ ມີແຕ່ເຈົ້າຂອງເຮືອນເຮັດໄດ້ນະ ເຮັດໂຕຕັ້ງນີ້ ແຕ່ຖ້າວ່າຄົນອື່ນເຮັດບໍ່ໄດ້ເດ້ ແມ່ນບໍ່? ຄົນອື່ນເຮັດບໍ່ໄດ້ ຄະລຳບໍ່? ເດ້ໄດ໋ ຖ້າວ່າຄົນອື່ນມາເຮັດຊ່ອຍນີ້ ຖືວ່າຄະລຳ ໂຕເດ້. ນີ້ເພິ່ນຈະເກມເດ້ ເຄື່ອງມັນນີ້ ເກີງຕັ້ງ ຕັ້ງຄືບ່າວທອງສີຖ່າຍໃຫ້ທຸກຄົນເບິ່ງໃນອັນລະປຶບງານຊຸດກ່ອນນະທຸກຄົນເດ້ນະ ຄ້າຍໆຄືກັນນັ້ນແຫຼະ ອັນດຽວກັນນະທຸກຄົນເດ້ນະ ອັນດຽວກັນນັ້ນແຫຼະ. ຄົນອື່ນ ຫຼືວ່າຊາວບ້ານຢູ່ໃນບ້ານນີ້ ເພິ່ນມີເຮີເຮັດນຳໄດ້ທຸກຄົນເດ້ ເພິ່ນເອົາແຕ່ແບບວ່າອ້າຍນ້ອງໃນເຮືອນເພິ່ນ ຫຼືວ່າອ້າຍນ້ອງທີ່ລູກເຂີຍນີ້ ລູກເຂີຍນະມາເຮັດນຳໄດ້ ລູກເຂີຍໄດ້ນະ ຖ້າມີແມ່ລູກເຂີຍນີ້ມີໄດ້ເດ້ທຸກຄົນເດ້. ນີ້ ບ່ອນເກມເພິ່ນເຮັດນີ້ແຫຼະນີ້ ເດ້ ເພິ່ນຖາງ ເພິ່ນອະນາໄມ ເຂົາເອີ້ນວ່າເຮັດທາດແຫຼະ ອັນນີ້ເອີ້ນທາດ. ຫຼັງຈາກທີ່ເພິ່ນເຮັດບຸນແຈກຮຽບຮ້ອຍ ມື້ອື່ນມື້ຮືແລ້ວກໍເພິ່ນຊິແຫ່ມານີ້ ແຫ່ມານີ້ ເພິ່ນເຮັດ ເພິ່ນຊິຕັ້ງທາດນະ. ນີ້ ບ່ອນເພິ່ນອະນາໄມນີ້ ພໍ່ເຖົ້າເພິ່ນອະນາໄມທຸກຄົນ. ມີຫຼາຍເພິ່ນເຮັດ ມີແຕ່ອ້າຍນ້ອງເພິ່ນ ສີ່ຫ້າຫົກຄົນ ສາມສີ່ຄົນ ຫ້າຄົນນະ ສີ່ຫ້າຄົນເພິ່ນນີ້ແຫຼະເຮັດ. ເຮັດແລ້ວກໍຕ້ອງໄດ້ຈ້ຳໄກ່ເດ້ເນາະ ແມ່ນບໍ່ ມີໄກ່ລະຫວາ? ມີໄກ່ໂຕໜຶ່ງນະ ໂຕທີ່ຄລິບບ່າວທອງສີຖ່າຍ ໂຕຢູ່ອັນລະປຶບຊຸດກ່ອນກໍມີໄກ່ ເພາະວ່າເປັນຮີດຂອງເພິ່ນເດ້. ອັນໄກ່ນີ້ສົມມຸດວ່າຈ້ຳແລ້ວ ຈ້ຳແລ້ວປານນີ້ເລີຍ ເລີຍກິນອີກ ກິນບໍ່? ກິນເນາະ ກິນໄດ້ເນາະ. ອັນແບບວ່າຄົນອື່ນກິນນຳກໍໄດ້ບໍ່? ໄດ້ ໄດ້ຄົນອື່ນເນາະ ຢ່າວ່າເຮີກິນແຕ່ເຈົ້າຂອງເຮືອນນີ້ແມ່ນເນາະ. ຖ້າວ່າເປັນໄກ່ນີ້ ຫຼັງຈາກທີ່ເພິ່ນຈ້ຳແລ້ວຖືວ່າກິນໄດ້ນະ ຄົນອື່ນກໍກິນໄດ້ຄືກັນ. ມີບຣະບັງຊື່ຕິກຕອກເລີຍໝູ່ໂຕ ຕະບາລະບາຣະຈາຣະບັງ. ເພິ່ນເຮັດອັນຈັດສະຖານທີ່ເຮັດລະປຶບນີ້ກະ ເຮັດບຸນແຈກນີ້ກະຄືເພິ່ນເຮັດໃສ່ໜອງເລີຍເດ້ທຸກຄົນເດ້ນະ ເຮັດໃສ່ໜອງ ໜອງເລີຍ ຫຼືເຮັດໃສ່ຕາໜ້າເລີຍນະ ເຮັດແບບສະບາຍໆເລີຍນະ. ໂອ້ ຢາງໂບງເພິ່ນທຸກຄົນເດ້ນະ ເຂດນີ້ນີ້ຢາງໂບງເປັນລາຄາດີ. ເອົາ ທຸກຄົນ ຕອນນີ້ກະຊາວບ້ານເພິ່ນກໍເລີ່ມກະກຽມຈັດສະຖານທີ່ເຮັດບຸນແຈກ ກໍຄືເຮັດລະປຶບຂອງພີ່ນ້ອງເຜົ່າບລູ ກໍຄືເຜົ່າຕີໃນຊົນນະບົດນະທຸກຄົນນະ. ມື້ນີ້ບ່າວທອງສີຊິພາທຸກຄົນພາໄປເບິ່ງນະ. ເຮົາຈະໄດ້ກະກຽມປູສາດ ປູສາດ ແລ້ວກໍລ້າງແກ້ວເຫຼົ້າ ແກ້ວເຫຼົ້ານະທຸກຄົນເອີຍ ເພື່ອຈະໃຫ້ຍາດຕິພີ່ນ້ອງເພິ່ນມາຊ່ອຍ ມີເຫຼົ້າເຮົາຈະຫາຍໄປຢູ່ນີ້ເດ້ທຸກຄົນນະ ມັນມີຫຼາຍ. ບັດນັ້ນຊາວບ້ານເພິ່ນ ອັນນີ້ເຮົາຈະໄປລ້າງແກ້ວນະ ຕອນນີ້ເພິ່ນບໍ່ທັນໄດ້ລ້າງທຸກຄົນນະ ມັນເພິ່ນເຊັດແລ້ວກໍລ້າງແກ້ວ ເພື່ອພີ່ນ້ອງເຮົາມາຊ່ອຍເຫຼົ້າຊ່ອຍເບຍ. ຂີ້ມູກຍ້ອຍເລີຍເນາະ. ໜາວບໍ່? ຫຶ? ສະແງດ. ແທ້ໂປນີ້ ຫຼັງຈາກນັ້ນຊາວບ້ານເພິ່ນກໍເລີ່ມເອົາກະມຸ້ຍ ພາສາກະມຸ້ຍເພິ່ນເອົາຜີເຫົ່າປະຢູ່ນີ້ ເອົາເຫົ່າປະຢູ່ນີ້ແລ້ວເພິ່ນຈະເອົາໄມ້ນີ້ອ້ອມໄວ້ນະທຸກຄົນນະ ເອົາໄມ້ນີ້ອ້ອມໄວ້ນະ ເພິ່ນຈະຈ້ຳກ່ອນເດ້ ເອົານີ້ເອົາເຫົ່າມານີ້ເດ້ທຸກຄົນເດ້ ດຽວບ່າວທອງສີພາທຸກຄົນເບິ່ງ ເຂົາຈະແຫ່ເອົາກະມຸ້ຍເຫົ່າມາພີ້ນະ ແຫ່ເອົາມາພີ້ ກໍຄືເວົ້າເລື່ອງອື່ນກໍຄືສົບ ກໍເຂົາສົມມຸດເອົາໄມ້ເອົາ ທຸກຄົນ ເອົາໄມ້ມາໃສ່ນີ້ເອົານະທຸກຄົນເດ້ ຖ້າເບິ່ງນຳກັນ. ເຂົາເຈົ້າກຽມໃສ່ ກຽມໃສ່ລະບາ ເຂົາເຈົ້າໃສ່ຢູ່ໃນຈານສອງອັນນັ້ນນະ ອັນໂຕໃບ ອັນໂຕສີຂຽວໆນະ ຄືໃບພູນະ ໃບພູ ໃບພູເຮົາແຄວແຊດນີ້ແຫຼະ ອັນນີ້ຮີດຂອງເພິ່ນ ຮີດຂອງເຂົານະທຸກຄົນນະ ເຮົາຈະພາກັນເບິ່ງ ປະມານອີກມື້ອື່ນນີ້ ຜູ້ແຊຜູ້ສາວເຂົາມາຂາຍເບເຕັມໝົດແຖວນີ້ເດ້. ເອົາ ທຸກຄົນ ອັນໂຕນີ້ເຂົາປູສາດນີ້ກໍມີຮີດຄືກັນນະທຸກຄົນເດີນະ ຄັນທາງນັ້ນລະເຂົາເຮີເຈົ້າຂອງເຮືອນ ຫຼືວ່າເຮີຜູ້ຍິງ ທາງເຂົາເຈົ້າຂອງເຮືອນຜູ້ຍິງເມືອບ້ານນີ້ແຫຼະ ນາງຄົນນັ້ນ ຜູ້ຍິງນາງນັ້ນໝົດທຸກຄົນເດີນະ ທຸກຄົນສັງເກດວ່າມາເຮັດວຽກນີ້ ນ້ອຍນັກຈະເຫັນຜູ້ຍິງມານະທຸກຄົນ ແລະທາງນີ້ລະເຮີຍາດຕິພີ່ນ້ອງ ຫຼືວ່າຜູ້ແຊຜູ້ຊາຍ ແຕ່ງພາເຄາະພາເຂົ້າ ກິນເຂົ້າກິນນ້ຳ ຫຼືວ່າກິນເຫຼົ້າກິນເບຢູ່ທາງນີ້ແຫຼະທຸກຄົນ ນັ່ງທາງນີ້ນະ. ເຊົ້າແທ້ ເຊົ້າ ອໍ ແຕ່ເຊົ້າເລີຍເນາະ ເລິກອີ່ຫຼີ ແຕ່ເຊົ້າເລີຍ ບາງຄົນກໍແຕ່ເຊົ້າເລີຍໄດ້ມາຊ່ອຍນະ ທຸກຄົນ. ຜູ້ແຊຜູ້ສາວເຂົາເລີ່ມມາຊອຍ ຫຼືວ່າມາຕັກນ້ຳຊອຍນີ້ ຜູ້ສາວບ້ານນານີ້ ມີແຕ່ຜູ້ງາມໆ. ບ້ານນານີ້ເປັນບ້ານທີ່ວ່າໃຫຍ່ທີ່ສຸດເດ້ທຸກຄົນເດີນະ ເປັນບ້ານໃຫຍ່ ເປັນບ້ານໜຶ່ງທີ່ວ່າໃຫຍ່ນີ້ ຂຶ້ນກັບຈຸດສຸມຈຽງຕູບ ກໍຄືຕາແສງຈຽງຕູບທຸກຄົນເດີນະ ເປັນບ້ານທີ່ວ່າມີປະຊາກອນ ຫຼືວ່າມີປະຊາຊົນຫຼາຍກວ່າໝູ່ທຸກຄົນເດີນະ ໂດຍມີສາຍຫ້ວຍໄຫຼຕັດບ້ານມາທຸກຄົນເດີ. ນີ້ ມື້ນີ້ບ່າວທອງສີຊິມາເບິ່ງບ່ອນທີ່ເຂົາເຈົ້າເຮັດທາດ ຫຼືວ່າເຮັດບ່ອນຝັງກະດູກນະ ເອົາໄວ້ກະດູກຄົນທີ່ຕາຍໄປແລ້ວ ເກັບມາເອົາໄວ້ກະດູກນີ້ເດ້ທຸກຄົນເດ້ນະ. ໂຕນີ້ຄືບ່ອນທີ່ເພິ່ນເຮັດໄວ້ເດ້ ນີ້ເດ້ ອັນນີ້ຄື ອັນນີ້ເພິ່ນເຮັດຄືຄ້າຍໆຄືກັບວ່າອັນ ເຮົາສານງ່າຄອງໂຕເດ້ນະ. ໂຕນີ້ຄືເພິ່ນອັດ ປັດຈຸບັນເພິ່ນຈະແຫ່ມາປະມານມື້ອື່ນເດີທຸກຄົນ ມື້ອື່ນເຮົາເບິ່ງນຳກັນນະ ມື້ອື່ນມື້ຮືນີ້ທຸກຄົນ. ນີ້ ອັນນີ້ກໍຄືທາດນີ້ເດ້ທຸກຄົນເດີ ອັນນີ້ທາດ ອັນນີ້ ປານນັ້ນແຫຼະ ເພິ່ນຈະເອົາອັນກະດູກໄປຝັງບ່ອນທາງກາງ ບ່ອນສີ່ແຈນັ້ນເດ້ທຸກຄົນເດີນະ. ນີ້ແຫຼະ ເພິ່ນຈະຝັງພາຍໃນກະດູກ ບັດເພິ່ນແຫ່ມາ ມື້ອື່ນມື້ຮືເພິ່ນແຫ່ມາທຸກຄົນນະ. ມື້ນີ້ເປັນພຽງແຕ່ເພິ່ນກະກຽມ ກະກຽມທຸກຄົນເດີນະ. ມື້ອື່ນນະເພິ່ນຈະກິນໂງ່ ມື້ອື່ນນະຕ່າງຫາກ ກິນໂງ່ກິນໝູນະ ຫຼາຍນະທຸກຄົນນະ. ມື້ອື່ນນີ້ຄົນຈະຫຼາຍ ເປີດຕູ້ອີກມື້ອື່ນນະ. ຜູ້ສະໝັກນຳເບີ 2 28 ທ່ານ, ຜູ້ສະໝັກນຳເບີ 5 ເບີ 8 ເບີ 9 ເບີ 11 ເບີ 12 ມີໂກຍ ບັດປະມານຕອນທ່ຽງ ເຂົາເຈົ້າຈະເອົາຊີ້ນສັນໂງ່ມາຫ້ອຍບົນສອງທາງນັ້ນນີ້ ຫ້ອຍພະນັ້ນ ແລ້ວກໍຫ້ອຍພະນີ້ ຊີ້ນສັນໂງ່ເດ້. ໄດ້ເຫັນຜູ້ສະໝັກຮັບເລືອກຕັ້ງ ດ້ວຍການໄດ້ຊີວະປະຫວັດການເຄື່ອນໄຫວວຽກງານຂອງ ໂຕດຳໆນັ້ນ ອັນນັ້ນຄືໝໍ້ທອງເດ້ ໝໍ້ທອງ. ບັດນັ້ນມື້ອື່ນ ມື້ນັ້ນລະເຂົາຈະເຄາະໄດ໋ນີ້ ເຄາະດັງປົງປົງປົງເລີຍ. ການເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ. ມັນເລີຍຢາໂພເບິດ. ຜູ້ສາວມາແຕ່ວຽງຈັນທຸກຄົນເດີນະ. FC ຄົນໄທ ຖ້າເລີ່ມມັກກໍໂທມາຫາບ່າວທອງສີເລີຍກໍໄດ້ເດີທຸກຄົນເດີ. ເອົ້າ ທຸກຄົນ ກະສຳລັບຄລິບວິດີໂອນີ້ກະຢູ່ທີ່ບ້ານນາ ກະພາພີ່ນ້ອງມາເບິ່ງການກະກຽມ ຫຼືວ່າຈັດສະຖານທີ່ເຮັດງານລະປືບ ກໍຄືເຮັດງານບຸນແຈກຂອງພີ່ນ້ອງເຜົ່າບລູ ກໍຄືເຜົ່າຕີ. ກະຊິມີແຕ່ສ່ຳນີ້ທຸກຄົນ ວິດີໂອໜ້າເຈີກັນໃໝ່ກັບບ່າວທອງສີຄືເກົ່າ. ກະຄລິບນີ້ກໍຂໍຝາກໄວ້ສ່ຳນີ້ ວິດີໂອໜ້າເຈີກັນໃໝ່ກັບບ່າວທອງສີຄືເກົ່າທຸກຄົນນະ.